talk to her about this. And I imagine that perhaps she will say that I wish I wouldn't have dropped out of school so early. So I think perhaps I should take a picture focusing on her eyes or on her face to see how regretful she is. ສະນັ້ນສຳລັບອັນນ່າ ຄຸນລັກສະນະທີ່ວ່າເຮົາຕັ້ງໄວ້ ລາວຕັ້ງໄວ້ວ່າເນາະ ອັນນ່າ ແມ່ຍິງຜູ້ນີ້ເນາະ ລາວອັນນ່າ ໝາຍເຖິງວ່າປະລະການຮຽນ. ສະນັ້ນເວລາໄປຖາມຜູ້ນີ້ເນາະ ແລ້ວໄປນັ່ງລົມ ແລ້ວລາວຄິດວ່າ ໂອ້ ຜູ້ນີ້ອາດຈະຕອບວ່າ ໂອ້ ຖ້າເປັນໄປໄດ້ກໍບໍ່ຢາກອັນນ່າ ປະລະເລື່ອງການຮຽນ ບໍ່ຢາກໃຫ້ອອກໂຮງຮຽນເນາະ. ສະນັ້ນລາວຊິຖ່າຍຮູບໂຟກັສໃນດວງຕາຂອງແມ່ຍິງຜູ້ນັ້ນເນາະ. ສະນັ້ນລາວຄິດໄວ້ເລີຍວ່າລາວຊິຖ່າຍດວງຕາຂອງແມ່ຍິງຜູ້ນັ້ນ. Maybe I can take another photo from her back. So she is looking at a playground in the school. So just try to imagine. ແລະອີກມຸມໜຶ່ງອາດຈະເປັນໄປໄດ້ວ່າ ລາວຢາກຖ່າຍຮູບຜູ້ຍິງຄົນນີ້ເນາະ ເວລາທີ່ວ່າລາວໃສ່ທາງເບື້ອງຫຼັງເນາະ ເບິ່ງວ່າອັນນ່າ ໄລຍະໄກເນາະ ເບິ່ງວ່າລາວກຳລັງເບິ່ງອັນນ່າ ສະໜາມເດີ່ນໂຮງຮຽນຢູ່ຊີ້ນະ ເບິ່ງໄກ. ອັນນີ້ໃຫ້ໄດ້ມີການຕັ້ງແນວຄິດອອກມາກ່ອນ. Another example, I want to focus on how hard a girl is working in the upland fields. ແລ້ວຕົວໜຶ່ງ ລາວໂດຍສະເພາະແມ່ນອັນນ່າ ແມ່ຍິງທີ່ວ່າເຮັດວຽກເນາະ ທີ່ວ່າຢູ່ໃນເຂດພູດອຍ ທີ່ວ່າມີຄວາມຫຍຸ້ງຍາກໃນການເຮັດວຽກໜັກ. So, I think maybe I should take a photo, focus on her face with a lot of stress. ສະນັ້ນລາວກໍຄິດແລ້ວເນາະ ບັດນີ້ຊິໃສ່ອັນນ່າ ຖ່າຍຮູບໂທລະສັບ ທີ່ກຳລັງຂຸດດິນ Picking the land ເນາະ ຂຸດດິນ ຖ່າຍໜ້າຂອງລາວ ໂທລະສັບໃສ່ໜ້າທີ່ວ່າເຫື່ອກຳລັງອອກ ທີ່ລາວກຳລັງຂຸດດິນເນາະ. But then I also think about a far shot to see only her, only she is the only one who is working a very big space in a cassava field, for example. ແລະອີກມຸມໜຶ່ງອາດຈະຖ່າຍໄລຍະໄກເນາະ ຮູບໄລຍະໄກ ແລ້ວເຫັນເບິ່ງອັນນັ້ນ ເວລາທີ່ວ່າລາວເຮັດວຽກຢູ່ໃນສວນມັນຕົ້ນ ທີ່ວ່າມີທົ່ງສວນມັນຕົ້ນທີ່ວ່າມັນກວ້າງ ແລ້ວກໍເຮັດວຽກຄົນດຽວ ເຮັດວຽກໜັກຄົນດຽວ. So it's all about imagination, about creativity. Try to think along what should be suitable for the aspect that you want to reflect on. ສະນັ້ນໃຫ້ໃຊ້ແນວຄວາມຄິດເນາະ ໃຊ້ແນວຄິດສ້າງສັນຕໍ່ກັບຄຸນລັກສະນະ ຫຼືວ່າສິ່ງທີ່ເຮົາຕັ້ງຄຸນລັກສະນະນັ້ນອອກມາ ແລ້ວຄິດວ່າເຮົາຊິເຮັດແບບໃດ ເຮົາຢາກໄດ້ພາບແບບໃດ. When you practice shooting photos, it is not always like this. Not always like you think, but you should be prepared. ໃນການຖ່າຍຮູບຕົວຈິງອາດຈະບໍ່ຄືສິ່ງທີ່ເຮົາຄິດເນາະ ແຕ່ວ່າສຳຄັນແມ່ນເຮົາຕ້ອງກະກຽມໄວ້ກ່ອນ ລ່ວງໜ້າໄວ້ ແລ້ວກໍໄປພະຍາຍາມໃຫ້ມັນໃກ້ຄຽງ. Okay. ໂອເຄບໍ່?